ສະບາຍດີທຸກຄົນ, ມື້ນີ້ເຮົາມາຫຼິ້ນເກມໂຣບັອກໃນແມັບຄືນໃນປ່າ ເພື່ອບໍ່ເປັນການສ້າງເຂົ້າເກມມາເລີຍ. ເກມເລື່ອງນີ້ມັນສ້າງຈາກເລື່ອງຈິງເນາະ ທີ່ມີການດັດແປງ. ກ່ອນເຮົາຊິເຂົ້າຫຼິ້ນ ເຮົາມາເບິ່ງກ່ອນວ່າມີຫຍັງ. ມີລາຍງານກ່ຽວກັບກວາງຢືນສອງຂາໃນທ່າທີ່ຜິດປົກກະຕິໃນປ່າ. 4 ສັບດາຕໍ່ມາແມ່ນເດັກສີ່ຄົນຫາຍໂຕໄປ. ຫຼັງຈາກການຄົ້ນພົບຂອງເຈົ້າໜ້າທີ່ຕຳຫຼວດ ພົບວ່າບໍ່ມີເບາະແສກ່ຽວກັບເດັກທີ່ຫາຍໂຕໄປ. ປ່າຖືກປິດລ້ອມ ໃຫ້ປະຊາຊົນເຂົ້າບໍ່ໄດ້. ຂ້ອຍມີເວລາພຽງ 99 ວັນໃນການຄົ້ນພົບຄວາມຈິງຂອງປ່າ ແລະ ຫາສາເຫດວ່າເກີດຫຍັງຂຶ້ນ. ພາລະກິດເຮົາແມ່ນຕາມຫາເດັກສີ່ຄົນທີ່ຫາຍໂຕໄປ ຫຼັງຈາກເຈົ້າໜ້າທີ່ຕຳຫຼວດຄົ້ນພົບບໍ່ເຫັນເບາະແສຂອງເດັກເນາະ, ເຮົາກໍເລີຍພັງປະຕູເຂົ້າໄປເລີຍເນາະ ເພື່ອໄປຄົ້ນຫາເດັກນ້ອຍທີ່ຢູ່ໃນປ່າ ເອົາຊີວິດລອດ 99 ຄືນເນາະ. ຕອນນີ້ເຮົາກະເຂົ້າມາໃນເກມກັນແລ້ວ. ຫ້າຄົນເຮົານີ້ ເຮົາຊິລອດບໍ່ ຫຼືວ່າຊິຕຸຍກ່ອນ? ອັນນີ້ເປັນປ້າຍເດັກທີ່ສີ່ຄົນທີ່ຫາຍໂຕໄປ. ເຮົາກະຕັດຕົ້ນໄມ້ກ່ອນເພື່ອໄປດັງຟືນ ຫຼືວ່າກໍ່ໄຟເນາະ, ກໍ່ໄຟ ເພື່ອໃຫ້ແມັບມັນໃຫຍ່ຂຶ້ນນະ. ເຕີມໄມ້ຈົນໄຟເຖິງ 100%. ແລ້ວກະຕັດ ໝູ່ເຮົານີ້ກະເຮັດຫຍັງຢູ່ເນາະ ສ່ອງເບິ່ງກັນເນາະ. ເອະ ຕັດຕົ້ນໄມ້ລົ້ມໄປ. ຕອນນີ້ເຮົາຕັດກົກໄມ້ເພື່ອຈະເອົາໄມ້ໄປສຸມຟືນ. ເກັບໃສ່ກະເປົາກ່ອນ ສາມສີ່ອັນ ໄດ້ຫ້າອັນເນາະ ເຕັມລະ. ແລ້ວເຮົາກະເຕີມໄຟ ບໍ່ແມ່ນເຕີມໄຟຕິກຕອກໃດ໋ ເຕີມໄຟໃສ່ກອງຟືນ ປະມານນີ້ແຫຼະ. ເຮົາກະເຕີມ ແມັບໃຫຍ່ຂຶ້ນ. ເຮົາມາເຕີມໃສ່ເຄື່ອງບົດກັນອີກເນາະ ຫຼັງຈາກເຮົາເຕີມໃສ່ກອງຟືນແລ້ວ ເພື່ອຈະນຳໄມ້ໄປສ້າງຕຽງ ແລ້ວກໍສ້າງເປັນພວກບັງເກີ ສ້າງພວກເຂັມທິດເນາະ. ຕອນນີ້ເຮົາເຫັນເຮືອນເກົ່າ ເຮືອນໄມ້ຫຼັງເກົ່າໆ ຫຼັງໜຶ່ງເນາະ. ໄປຫາຂອງເບິ່ງກ່ອນ. ໃນນີ້ມີ ເຂົາເອີ້ນວ່າລອນກ່ອນ ແລ້ວກະເຈີວິທະຍຸ ວິທະຍຸ ເຈີຫຼຽນອີກ ປຶບ ໝູ່ມາບໍ່ທັນເນາະ. ຕອນນີ້ເຮົາເປີດຫ້ອງອີກຫ້ອງໜຶ່ງ ເອີຍ ເຈີຫຍັງນີ້ ຫີບ. ໝູ່ເຮົານີ້ມາຍາດເປີດ ວ່າໃຜຊິໄດ້ນະ ເປີດ ກໍບໍ່ໄດ້ ຫຼຸດໄປລະ. ເປີດອີກຮອບສອງວ່າຊິມີຫຍັງໃນກ່ອງ. ເປີດອອກແລ້ວເຈີຂວັນ ໜ້າຈະເປັນຂວັນດີ. ໄດ້ຂວັນໃໝ່ລະ. ໂຕນີ້ເຈີຖ່ານຫີນ ຖ່ານຫີນເພື່ອຈະເອົາໄປສຸມໃນກອງໄຟ. ເຮົາເຫັນຮູບນີ້ຈະເປັນຮູບເຈົ້າປີສາດກວາງ. ເຮົາເຫັນກະທ່ອມອັນໜຶ່ງເນາະ ຂຶ້ນໄປເບິ່ງກ່ອນວ່າມັນຊິມີເຄື່ອງຂອງຫຼາຍບໍ່. ໄປກະລຳບາກແດ່ໜ້ອຍໜຶ່ງ. ເຈີກ່ອງຫີບ ເປີດເບິ່ງວ່າຈະໄດ້ຂອງດີຫຍັງແດ່ ເພື່ອໄປສ້າງໃນແຄມເຮົາເນາະ. ເຈີມະເລັດພັນ ມະເລັດພັນນີ້ເຮົາບໍ່ຮູ້ວ່າເປັນມະເລັດພັນຫຍັງເນາະ. ເຈີ ອີ່ຫຍັງນີ້ ອັນນີ້ເຂົາເອີ້ນວ່າເຫຼັກຍາວ. ຕອນນີ້ກໍຄ່ຳລະ ຊິກັບໄປແຄມເຮົາກ່ອນ ຢ້ານກວາງມັນຊິມາຂ້າເຮົາເນາະ ເພາະວ່າມັນມືດຫຼາຍ. ກວາງນີ້ມັນຈະຢ້ານເປັນພວກໄຟສາຍເດີ. ເກັບແຄຣອດກ່ອນ. ອຸ້ຍ ໝູ່ເຮົາເອງ ຕົກໃຈ. ອຸ້ຍ ອຸ້ຍ ກວາງມາແລ້ວ ກວາງມາແລ້ວ. ອຸ້ຍ ເກືອບ ໂອ້ຍ ມາຫຍອກຊື່ໆເນາະ ກວາງ. ເກືອບຖືກກວາງຂູດ ແຕ່ຢ້ານເດ້ ໂຜ່ມາບາດດຽວທາງຫຼັງນະ. ດຽວໆ ໝູ່ເຮົາຄົບກັນເບິດແລ້ວບໍ່ ຫ້າຄົນ? ເຮົາມາກົດເບິ່ງໄອເທັມວ່າຊິສ້າງຕຽງເນາະ ຍັງຂາດໄມ້ຢູ່ 15 ອັນ. ເອົ້າ ດຽວໆ ໝູ່ເຮົາຕາຍຄົນໜຶ່ງ ຍັງເຫຼືອສີ່ຄົນ. ຕອນນີ້ເຮົາມາວາງຂອງກ່ອນ ກະ ເປົາມັນເຕັມນະ. ໄດ້ວິທະຍຸພັນປີ ຖິ້ມໃສ່ກອງໄຟໄດ້ບໍ່? ບໍ່ໄດ້ ບໍ່ໄດ້. ຖ່ານຫີນ ໄດ້ເນາະ ຖ່ານຫີນ. ແລ້ວກະເຫັນແອັບເປິ້ນ ເອົາແອັບເປິ້ນມາໃສ່ນີ້ ຂໍກິນແດ່ເດີ ເພີ່ມພະລັງກ່ອນ. ເຈີກ່ອງມະເລັດພັນ ກ່ອງມະເລັດພັນ ມັນປູກໄດ້ບໍ່? ປູກ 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 ເອົ້າ ບໍ່ຮູ້ວ່າປູກໄດ້ຢູ່ບໍ່ເນາະ. ເຮົາຊິຖ້າຕອນກາງເວັນ. ເອົ້າ ແຈ້ງແລ້ວ ໄດ້ເວລາອອກລ່າກັນແລ້ວ. ເຮົາຊິໄປຕາມຫາເດັກນ້ອຍທີ່ຢູ່ໃນປ່າ ທີ່ເຈົ້າກວາງເອົາໄປ. ຕອນນີ້ກໍວັນທີສອງ. ສະຫວັບ ໝູ່ເຮົາເຮັດຫຍັງນໍ? ເຮົາເກັບຕົ້ນກ້າມາກັບໄມ້. ເຮົາຊິໄປໃສ່ໃນເຄື່ອງບົດ. ເອົາ ໝູ່ເຮົາສ້າງຕຽງຮຽບຮ້ອຍ. ເຮົາມາເກັບເນື້ອກະຕ່າຍກ່ອນ ເພື່ອເຮົາຊິເອົາໄປເປັນສະບຽງອາຫານ ແລະ ເອົາໄປສຸມໃສ່ກອງໄຟ ຫຼືເອົາໄປປີ້ງໃຫ້ຫຼອດສີສົ້ມມັນເຕັມເນາະ. ເຮົາເກັບໝາກໄມ້. ເອົ້າ ໝູ່ເຮົາເສຍຊີວິດອີກລະຄົນໜຶ່ງ. ໄປຊ່ວຍໝູ່ກ່ອນວ່າເປັນຫຍັງໝູ່ເຮົາຈຶ່ງຕາຍ. ດຽວໆ ເຫັນແວບໆ. ອ້າວ ເຈີນັ້ນທີ່ ເອົ້າ ຕາຍຊ້ຳ. ເອົ້າ ເອົ້າ ເຫຼືອແຕ່ເຮົາ. ບາດໜຶ່ງ. ອຸ້ຍ ໜີກ່ອນ ເລືອດຊິເບິດອະ. ອຸ້ຍ ໝູ່ເຮົາຕາຍເນາະ ສອງຄົນ. ຍັງອີກສອງຄົນກັບເຮົາເນາະ. ໂອ້ຍ ກັບມາກອງໄຟກັນກ່ອນ. ເອົ້າ ເສຍອີກລະຄົນໜຶ່ງ. ຜ້າພັນແຜກໍບໍ່ມີ, ບໍ່ຮູ້ວ່າຊິຊ່ວຍໝູ່ຈັ່ງໃດ. ໝູ່ເຮົາຕາຍເບິດສີ່ ຍັງແຕ່ເຮົາຄົນດຽວ. ເຫັນໝາປາຍລະ. ມາ ມາເກັບສົບໝູ່ກ່ອນ. ອຸ້ຍ ມາລະ ມາລະ ໝາປ່າ. ດຽວຊິຫາທາງເກັບສົບໝູ່ໄປເນາະ. ອຸ້ຍ ບໍ່ໄດ້ ບໍ່ໄດ້. ໂອ້ ໝາປ່າບັກຫຼາຍໜຶ່ງ. ອັນນີ້ເປັນປະຕູທີ່ເດັກຢູ່ໃນເນາະ. ເກັບ ພາໝູ່ໄປແຄມກ່ອນ. ເອີຍ ຈຶບ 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 ຈຶບ. ເອົ້າ ຕົກຊ້ຳ. ຄ່ຳແລ້ວທຸກຄົນ. ຕາຍແລ້ວ ຢູ່ຄົນດຽວເນາະ. ຖິ້ມລົງກ່ອນ ຊຸບໝູ່ກ່ອນເນາະ. ເຮົາບໍ່ມີຜ້າພັນແຜຊ້ຳ ບໍ່ຕ້ອງໄດ້ຈ່າຍຕັງເນາະ. ຢູ່ຄົນດຽວ ໝູ່ຕາຍເບິດສີ່ລະ. ໄປ ເຮົາໄປຫາຊ່ວຍເດັກກັນກ່ອນ. ລໍກ່ອນນະເດັກນ້ອຍ ດຽວພີ່ໄປຊ່ວຍ. ເຮົາຊິມາຫາໄອເທັມສ້າງທີ່ກຳບັງໃຫ້ຄອນໄມ້. ຍາມຝົນຕົກ ດຽວຟືນເຮົາມັນຊິປຽກ ມັນຊິດັງໄຟບໍ່ໄດ້. ຖ້າໄຟດັບນີ້ ກວາງມັນຊິຂ້າເຮົາໄດ້. ທີ່ກຳບັງໄມ້ກ່ອນ ແລ້ວກໍເຮົາກໍມາກິນອາຫານກ່ອນ. ໂຕນີ້ຈະເປັນເນື້ອກະຕ່າຍເນາະ ເອົາມາຄ້າງໄຟ ມາສຸກແລ້ວກໍກິນ. ຫຼອດສີສົ້ມມັນຈະຂຶ້ນເລີຍເນາະ. ຖ້າເຮົາບໍ່ກິນອາຫານນີ້ ເຮົາຈະເສຍຊີວິດ. ຕອນນີ້ເຮົາບໍ່ລໍຊ້ານະ ເຮົາຊິໄປຕາມຫາເດັກກັນກ່ອນ. ເອົາ ແຈ້ງແລ້ວເນາະ ໄປຕາມຫາເດັກນ້ອຍ. ຍັງບໍ່ທັນໄດ້ເດັກເນາະ ເພາະວ່າເຮົາໄດ້ເດັກຊ້າຫຼາຍ ເວລາມັນກໍເລີຍຊ້າເນາະ. ແລ້ວກໍເຮົາບໍ່ສ້າງຕຽງ. ຖ້າເຮົາສ້າງຕຽງ ເວລາມັນຈະຜ່ານໄປມື້ໜຶ່ງເປັນສອງຄືນ. ໄດ້ເວລາຕາມຫາເດັກ. ນີ້ ເຈີໝາປ່າແລ້ວ. ຕີໝາປ່າເພື່ອເອົາກະແຈເນາະ. ກະແຈມັນຈະຢູ່ໃນໂຕໝາປ່າ. ໂອ້ຍ ເລືອດເບິດຫຼາຍແລ້ວ. ໜີກ່ອນ ໜີກ່ອນ. ຊິຕາຍລະ. ບໍ່ມີອາວຸດທີ່ແບບຂ້າໝາປ່າໄດ້ແບບຕາຍໄວ. ເຮົາໄດ້ເນື້ອມາແລ້ວ. ໂຕນີ້ຈະເປັນອາຫານ. ຢູ່ໃນແຄມກັນ. ພາຍຸເຂົ້າມາອີກແລ້ວ. ລູກອຸກກາບາດຊົນໂລກ. ວ້າວ. ໃນທີ່ສຸດກະອາກາດສົດໃສ ຫຼັງຈາກພາຍຸຫ່າງຫາຍໄປ. ເຮົາມາເກັບເນື້ອກ່ອນ ເກັບສະບຽງອາຫານກ່ອນເນາະ. ເຮົາບໍ່ລໍຊ້າແລ້ວ ເຮົາຊິບວກເລີຍ. ເຫຼືອເຮົາຄົນດຽວນະ ເຮົາຊິລອດບໍ່ ຫຼືວ່າຊິສົມ?